ລາກໍເຂົ້າມາຕິດຕາມເບິ່ງທາງຄອບຄົວນີ້ຕໍ່ເນາະພີ່ນ້ອງເນາະ. ກໍພໍດີມີທາງຜູ້ໃຫຍ່ເພິ່ນໄດ້ຝາກເງິນມາໃຫ້ທາງວາລາແລ້ວເນາະ ໄປຊື້ທໍ່ເນາະ ຄືມີທາງອັນ ພີ່ຈຽບເນາະ ຈາກກຸງເທບມະຫານະຄອນພີ່ນ້ອງ ເພິ່ນກໍຝາກມາໃຫ້ 3,000 ບາດ ວາລາກໍຈະມາໃຫ້ເພິ່ນກະກຽມລົດໄຖເນາະ. ມື້ອື່ນຊິໄດ້ອອກໄປເອົາອັນນະ ທໍ່ເນາະ ທໍ່ແລ້ວກະເນາະ ທໍ່ເອົາມາເຮັດທໍ່ນ້ຳສ້າງເນາະພີ່ນ້ອງ. ນີ້ແຫຼະ ນີ້ພີ່ນ້ອງເອີຍ ທາງວາລາເຂົ້າມາມື້ນີ້ກະ ເພິ່ນກໍໄດ້ມຸງຫຼັງຄາແຫຼະ ມື້ນີ້ເປັນທີ່ຮຽບຮ້ອຍເນາະ. ອໍ ຄືເຮັດຄັກແທ້ນະ ບໍ່ຢ້ານບໍ່? ມັນບໍ່ຫັກບໍ່? ບໍ່ຫັກເນາະ. ປອດ ສະບາຍດີ ສະບາຍດີ. ໂອ້ ຄືມາເປັນຕາຢ້ານແທ້ ເຮັດດີໆເດີ. ອໍ ສຽວນຳເດ້ພີ່ນ້ອງເອີຍ ຫັກລົງຫັ້ນເຈັບແທ້ເນາະ ໃຄແຕ່ໂຕເບົາເນາະ. ອໍ ໂທ້ ພຸ້ນ ທາງນີ້ກໍພາກັນຕັດກົກມະຂາມອອກແລ້ວບາດນີ້ເນາະ. ໂອ້ ພີ່ນ້ອງເອີຍ ພຸ້ນ ເອົ້າ ນ້ອງສຸຍ ສະບາຍດີ. ໂອ້ ຕັດຕົ້ນມະຂາມບາດນີ້ເນາະ ຊິເອົາໄປເກັບໃສພື້ນຫັ້ນນະ? ໂອ້ ຊິເອົາໄປລຽນໄວ້ພຸ້ນ. ຄືບໍ່ເກັບລຽນນີ້ກໍໄດ້ນີ້ ບໍ່ໄດ້ບໍ່ນີ້? ລຽນອັນນີ້ໂລດນີ້ລູກ. ມັນຕ້ອງໃຊ້ລົດໄປບໍ່ ມາໃກ້ໆ ເກັບລຽງນີ້ເລີຍກໍໄດ້ນີ້ ນີ້ ນີ້ໂລດ ເອີ ນີ້ ເອີ ຫັ້ນເດ ບໍ່ຕ້ອງໃຊ້ລົດໄປ ເອີ ໃຊ້ເຊືອກບໍ່ດຶງເອົານີ້? ບໍ່. ໂອ້ ບໍ່ຢ້ານມັນລົ້ມທັບສັງກະສີເຮືອນບໍ່? ກະຢ້ານແລ້ວ. ໃຜຕັດໃຫ້ນີ້? ອ້າຍ. ໂອ້ ໃຫ້ອ້າຍມາຕັດໃຫ້ເນາະ. ໂດຍ. ພີ່ນ້ອງບໍ່? ພີ່ນ້ອງກັນ. ເອົາ ສະບາຍດີແມ່ນ້ອງ. ສະບາຍດີ ສີພະຈັນ. ອ້າຍ. ສະບາຍດີນ້ອງສີພະຈັນ. ອ້າຍ. ໂດຍ ສະບາຍດີ ສະບາຍດີ. ໂອ້ ຄັກເນາະບັດນີ້ເນາະ. ໂດຍ. ແປງພື້ນທີ່ແລ້ວກໍຂະຫຍາຍອັນນີ້ອອກເນາະ. ໂອ້ ຄັກເນາະ ເພິ່ນມຸງເອງອີກບາດນີ້. ໂດຍ. ໃຄແນ່ລະບາດນີ້. ກໍດີໃຈຫຼາຍໆເນາະ. ຫື? ດີໃຈບໍ່? ດີໃຈຫຼາຍໆ. ເອີ ເອົາ ໄດ້ກໍດີໃຈນຳເດີ ເພິ່ນໃຫ້ ເພິ່ນຊ່ອຍເຫຼືອເນາະ. ເອີ ເຮັດພື້ນບາດນີ້ເນາະ. ໂດຍ. ໃຊ້ປະໂຫຍດໄດ້ຫຼາຍຢ່າງ ຕົ້ນໄມ້ກໍໄດ້ ພີ່ນ້ອງເອີຍ. ນ້ອງລຸຍໄປໃສນ້ອງລຸຍ? ໄປຫາກິນ. ໄປຫາກິນ. ໂດຍ. ໂອ້ ແລ້ວຄືດຸແທ້. ດຸອີ່ຫຼີເນາະ. ໂດຍ. ເພິ່ນມາສອດບໍ່? ໂດຍ. ໄປຢູ່ໃສ? ຢູ່ພຸ້ນ ໄປນັ່ງສະ. ເອີ ມື້ນັ້ນເພິ່ນໄດ້ບໍ່ ເພິ່ນສອດມື້ນັ້ນ? ໄດ້. ໄດ້ບັກຫຼາຍຈັ່ງຕິ? ໂດຍ. ໄດ້ປາຫຍັງເອົາມາກິນ? ປາຊິວ. ປາຊິວ. ປາຊິວ ບາດນີ້. ໂອ້ ໂອ້ ຍັງຊິໃສ່ນ້ຳມັນຢູ່ເນາະ ໄອ້ປັ່ນລົມເນາະ. ເອົາ ມື້ນີ້ກະມາແຈ້ງຂ່າວດີ. ໂດຍ. ກໍຄືເລື່ອງທໍ່ນ້ຳແຫຼະເດີ ເພິ່ນຝາກເງິນມາໃຫ້ແລ້ວເດີ. ໂດຍ ນ້ອງວາລາກໍແຈ້ງເພິ່ນໄປແລ້ວລະ ແຕ່ມີແຕ່ວ່າມື້ນີ້ຊິມານັດເພິ່ນເນາະ ມື້ອື່ນຈະໃຫ້ອອກໄປເອົາເນາະ. ໂດຍ. ພໍດີ 10 ທໍ່ເນາະ. ໂດຍ. 10 ທໍ່ພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້? ດີໃຈແຫຼະ. ດີໃຈສຸດໆເລີຍ. ໂດຍ. ກໍຄືວ່າ ຖ້າເກີດວ່າເອົາມາແລ້ວກະ ຫຼືວ່າຢາກໃຫ້ມັນທັນກິນນ້ຳກະເຮັດເລີຍກໍໄດ້ເນາະ. ໂດຍ. ແຕ່ເຈົ້າກໍເຮັດໃຫ້ມັນແລ້ວເດີມື້ນີ້ເດີ ໂຕນີ້ມຸງມັນແລ້ວ ໂດຍ ມື້ອື່ນຈັ່ງວ່າບໍ່ໄດ້ຊໍ້. ໂດຍ. ເນາະ ມື້ອື່ນກໍອອກໄປເອົາໂຕນັ້ນແນວດຽວເນາະ. ໂດຍ. ຟ້າວເຮັດໂຕນີ້ໃຫ້ມັນແລ້ວ ແລ້ວຈັ່ງໄປຫາເຮັດຕົງເຮັດເຕົາແລ້ວບາດນີ້ເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ວາລາເນາະ ເດີນທາງກັບມາຈາກທຳບຸນເນາະ ພີ່ນ້ອງເນາະ ພາຫຼານຂອງທາງເອື້ອຍບົວສີໄປບວດເນາະ ວາລາກໍເຂົ້າມາຕິດຕາມເບິ່ງທາງຄອບຄົວນີ້ຕໍ່ເນາະ ພີ່ນ້ອງເນາະ. ກໍພໍດີມີທາງຜູ້ໃຫຍ່ເພິ່ນໄດ້ຝາກເງິນມາໃຫ້ທາງວາລາແລ້ວເນາະ ໄປຊື້ທໍ່ເນາະ ຄືມີທາງອັນ ພີ່ຈຽບເນາະ ຈາກກຸງເທບມະຫານະຄອນ ພີ່ນ້ອງ ເພິ່ນກໍຝາກມາໃຫ້ 3,000 ບາດ ວາລາກໍຈະມາໃຫ້ເພິ່ນກະກຽມລົດໄຖເນາະ ມື້ອື່ນຊິໄດ້ອອກໄປເອົາທໍ່ ເອົາມາເຮັດທໍ່ນ້ຳສ້າງເນາະ ພີ່ນ້ອງ. ນີ້ແຫຼະ ນີ້ພີ່ນ້ອງເອີຍ ທາງວາລາເຂົ້າມາມື້ນີ້ກະ ເພິ່ນກໍໄດ້ມຸງຫຼັງຄາແລ້ວ ມື້ນີ້ເປັນທີ່ຮຽບຮ້ອຍເນາະ. ອໍ ຄືເຮັດຄັກແທ້ນະ ບໍ່ຢ້ານບໍ່? ມັນບໍ່ຫັກບໍ່? ບໍ່ຫັກເນາະ. ປອດ ສະບາຍດີ ສະບາຍດີ. ໂອ້ ຄືມາເປັນຕາຢ້ານແທ້ ເຮັດດີໆເດີ. ອໍ ສຽວນຳເດ້ພີ່ນ້ອງເອີຍ ຫັກລົງຫັ້ນເຈັບແທ້ເນາະ ໃຄແຕ່ໂຕເບົາເນາະ. ອໍ ໂທ້ ພຸ້ນ ທາງນີ້ກໍພາກັນຕັດກົກມະຂາມອອກແລ້ວບາດນີ້ເນາະ. ໂອ້ ພີ່ນ້ອງເອີຍ ພຸ້ນ ເອົ້າ ນ້ອງສຸຍ ສະບາຍດີ ສະບາຍດີ. ໂອ້ ຕັດຕົ້ນມະຂາມບາດນີ້ເນາະ ຊິເອົາໄປເກັບໃສພື້ນຫັ້ນນະ? ຊິໄປເກັບລຽນ. ໂອ້ ຊິໄປລຽນໄວ້ພຸ້ນ. ໂດຍ ຄືບໍ່ເກັບລຽນນີ້ກໍໄດ້ນີ້ ບໍ່ໄດ້ບໍ່ນີ້? ເກັບລຽນໃນຫັ້ນ ລຽນອັນນີ້ໂລດນີ້ລູກ. ມັນຕ້ອງໃຊ້ລົດໄປບໍ່ ມາໃກ້ໆ ເກັບລຽນນີ້ເລີຍກໍໄດ້ນີ້ ນີ້ ນີ້ໂລດ ເອີ ນີ້ ເອີ ຫັ້ນເດ ບໍ່ຕ້ອງໃຊ້ລົດໄປ. ເອີ ເອົ້າ ສະບາຍດີລູກ. ສະບາຍດີອ້າຍ. ເອີ ສະບາຍດີ. ເອົ້າ ເຮັດວຽກ ເຮັດວຽກບາດນີ້ ເອົ້າ ນັ່ງເໝາະໆແມະໆ ພີ່ນ້ອງເອີຍ ບາດນີ້. ອໍ ໂທ້ ກິນເຂົ້າກິນປາແລ້ວບໍ່ນີ້? ກິນເຂົ້າ ແລ້ວ. ເອີ ໄດ້ຫຍັງກິນລະ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ເອີ ກິນໜໍ່ໄມ້ເນາະ. ພຸ້ນ ທາງອັນນ້ອງສີປະຈັນກັບແມ່ກໍໄດ້. ໂອ້ ໃຊ້ເຊືອກບໍ່ດຶງເອົານີ້? ບໍ່. ໂອ້ ບໍ່ຢ້ານມັນລົ້ມທັບສັງກະສີເຮືອນບໍ່? ກະຢ້ານແລ້ວບໍ່ຈິງ. ໃຜຕັດໃຫ້ນີ້? ອ້າຍ. ໂອ້ ໃຫ້ອ້າຍມາຕັດໃຫ້ເນາະ. ໂດຍ. ພີ່ນ້ອງບໍ່? ພີ່ນ້ອງກັນ. ເອົາ ສະບາຍດີແມ່ນ້ອງ. ສະບາຍດີ ສີພະຈັນ. ອ້າຍ. ສະບາຍດີນ້ອງສີພະຈັນ. ອ້າຍ. ໂດຍ ສະບາຍດີ ສະບາຍດີ. ໂອ້ ຄັກເນາະບັດນີ້ເນາະ. ໂດຍ. ແປງພື້ນທີ່ແລ້ວກໍຂະຫຍາຍອັນນີ້ອອກເນາະ. ໂອ້ ຄັກເນາະ ເພິ່ນມຸງເອງອີກບາດນີ້. ໂດຍ. ໃຄແນ່ລະບາດນີ້. ກໍດີໃຈຫຼາຍໆເນາະ. ຫື? ອ້າວ ດີໃຈເນາະ. ດີໃຈຫຼາຍໆ. ເອີ ເອົາ ໄດ້ກໍດີໃຈນຳເດີ ເພິ່ນໃຫ້ ເພິ່ນຊ່ອຍເຫຼືອເນາະ. ເອີ ເຮັດພື້ນບາດນີ້ເນາະ. ໂດຍ. ໃຊ້ປະໂຫຍດໄດ້ຫຼາຍຢ່າງ ຕົ້ນໄມ້ກໍໄດ້ ພີ່ນ້ອງເອີຍ. ໂອ້ ໄກ່ ລືມຊື້ອັນນັ້ນມາໃຫ້ ເອົາມື້ໜ້າເດີ. ໂດຍ. ມື້ອື່ນ ມື້ອື່ນ. ໂດຍ. ເຮົາຊິຊື້ພ້ອມອັນນະ ມື້ອື່ນນີ້ເຈົ້າຊິໄດ້ທ່ຽວຫຼາຍລອບບໍ່ຈັກເນາະ ຫຼືວ່າຊິເອົາທໍ່ກ່ອນເນາະ ອອກໄປເອົາທໍ່ກ່ອນ. ໂດຍ. ມື້ອື່ນນີ້ຊິໃຫ້ຜົວເຈົ້າອອກໄປເອົາທໍ່ເດີ. ໂດຍ. ອອກໄປເອົາທໍ່ ເພາະວ່າເພິ່ນຝາກເງິນມາແລ້ວ. ໂດຍ. ນີ້ແຫຼະພີ່ນ້ອງ ລອບຕໍ່ໄປວາລາກໍຍັງຊິຊື້ອັນນ່າແຍງໃຫ້ເຈົ້າຄືເກົ່າເດີ. ໂດຍ ອ້າຍ ໂດຍ. ໄກ່ ພີ່ນ້ອງເອີຍ ໄກ່ກິນກ້າເນາະ. ໂດຍ. ພີ່ນ້ອງເອີຍ ມະຂາມນີ້ດອກມັນດົກເນາະ. ໂດຍ. ນີ້ໝາກກໍເລີ່ມດົກຄືກັນເດ້ນີ້ ໝາກນີ້ເນາະ ປີນີ້. ນີ້ພີ່ນ້ອງເອີຍ ໝາກດົກຢູ່ ເສຍດາຍເນາະ ໄປຕັດມັນກ່ອນ ຢ້ານມັນລົ້ມທັບຖຽງບໍ່. ໂດຍ. ມະຂາມສົ້ມຫຼືຂາມຫວານນີ້? ສົ້ມນະ ມະຂາມສົ້ມ. ໂອ້ ໄປຂາຍ ຍາມເຂົາຊື້ລະເດັດຂາຍ. ມະຂາມດິບບໍ່ໂຕນີ້? ບໍ່ ມັນສຸກແລ້ວ. ສຸກແລ້ວ. ໂດຍ. ພີ່ນ້ອງເອີຍ ຟືນນີ້ສະບາຍເລີຍເນາະ. ໂດຍ. ເຮົາບໍ່ໄດ້ຖິ້ມ. ໂດຍ. ເອົາໃນໃສກໍເປັນຟືນເບິດ. ໂອ້ ອັນນັ້ນຊິເຮັດຮົ້ວສວນແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ອົດເອົາກ່ອນ ທາງວາລາກໍໄດ້ຕິດຕໍ່ທາງນ້ຳບາດານຢູ່ເດີ. ໂດຍ. ເພິ່ນວ່າດຳໄຮ່ດຳນາ ເພິ່ນວ່າເນາະ. ໂດຍ. ຊ່ວງນີ້ລະດູດຳນາເນາະ. ໂດຍ. ມັນກໍຊິອັນນັ້ນແດ່ ຊ້າແດ່ ການເຈາະນ້ຳບາດານກໍອົດເອົາກ່ອນເດີ. ໂດຍ. ນີ້ພີ່ນ້ອງເອີຍ ເອົາຖ່ານອອກແລ້ວເນາະ. ໂດຍ. ພຸ້ນພີ່ນ້ອງ ເອົາຖ່ານອອກຈາກເຕົາແລ້ວ ດຽວຊິຊູມໃຫ້ເບິ່ງ. ໂອ້ ໄດ້ຈັກສອບນະຖ່ານເບິ່ງ? ໄດ້ 16 ສອບ. ໂອ້ ພຸ້ນພີ່ນ້ອງເອີຍ ໄດ້ຫຼາຍ. ໂອ້ ຊິຂາຍແລ້ວບໍ່ບັດນີ້? ຊິຂາຍແລ້ວ. ເອີ ຍັງຖ້າເພິ່ນຊື້ນຳ ເພິ່ນຍັງໄປເອົາທີ່ບ້ານໃຫຍ່. ໂອ້ ຈ່ອຍເພິ່ນກໍມາເອົາເນາະ. ໂດຍ. ເຮັດຖ່ານນີ້ ມັນເຮັດໄວກໍໄດ້ຂາຍໄວເນາະ. ໂດຍ. ມື້ນັ້ນລວມກັນເບິດແລ້ວ ມື້ນັ້ນໄດ້ແຄ່ຈັກແສນ ມື້ນັ້ນລວມເບິດເລີຍ? ລວມກໍປະມານ 5 ແສນ. 5 ແສນເນາະ. ໂດຍ. ຫັກຄ່າກະສອບແດ່ເນາະ. ໂດຍ. ຫັກຄ່າຊື້ໄມ້ແດ່ ເອີ ຄ່າລາກແກ່ແດ່ເນາະ. ໂອ້ ຍື່ນສັງກະສີບໍ່? ພຸ້ນພີ່ນ້ອງເອີຍ ຍື່ນສັງກະສີ ນີ້ ນ້ອງສີພະຈັນ ແຂງບໍ່? ບໍ່ນ້ອງ ຊິນແຫຼະເນາະ ພັນພື້ນເນາະ. ໂດຍ. ບໍ່ໄດ້ເຈັບມືບໍ່? ບໍ່. ພີ່ນ້ອງເອີຍ ດຽວໆ ໂອ້ ໂທດ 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 ເອົາມານະກັນພີ່ນ້ອງເອີຍ ເອົາມາຂວາງທາງກັນກໍເລີຍນະ. ໂອ້ ດອກມັນພີ່ນ້ອງເອີຍ ນີ້ ດອກມະຂາມ ພີ່ນ້ອງເອີຍ ແຕ່ເສຍດາຍໝາກມັນເນາະ. ໂດຍ. ມັນກຳລັງຊິເປັນໝາກ ດົກເດ້ດອກປີນີ້ເນາະ. ໂດຍ. ກຳລັງເປັນມະຂາມນ້ອຍພີ່ນ້ອງ. ພຸ້ນ ນ້ອງສຸຍກໍລາກລະໄປ. ໂອ້ ໄກ່ລາວກິນກ້າແລ້ວພຸ້ນ. ໄກ່ກໍຫຼາຍໆ ພີ່ນ້ອງເອີຍ ຈອບຊິກິນກ້າ ໄປໄລ່ໄກ່ໂຊດ. ນ້ອງສຸຍແລ່ນເລີຍພຸ້ນ. ໄກ່ກະພີ່ນ້ອງເອີຍ ເຜີແປັບດຽວບໍ່ໄດ້ ກິນກ້າ. ມັນເຂົ້າໄປຫຼິ້ນໃນປ່າເນາະ. ໄກ່ຫຼາຍເດ້ ໄກ່ຊຸມເຈົ້າເນາະ. ໂດຍ. ໄກ່ເອງເນາະ. ໂດຍ. ໄມ້ມະຂາມພີ່ນ້ອງເອີຍ ຊີນໄວ້ເປັນຟືນເບິດ. ສັງກະສີເພິ່ນພຸ້ນພີ່ນ້ອງເອີຍ ພໍຢູ່ບໍ່ສັງກະສີ? ພໍບໍ່ສັງກະສີ ຫຼືວ່າຍັງບໍ່ພໍ? ໂອ້ ຍັງຫຼາຍແຜ່ນຢູ່ເນາະ. ເດ້ພຸ້ນພີ່ນ້ອງ ຍັງຫຼາຍແຜ່ນຢູ່ໃດ໋. ມື້ນີ້ທາງແມ່ຕູ້ເພິ່ນວ່າ ຖ້າສັງກະສີເຂົາບໍ່ພໍ ກໍໃຫ້ຊື້ໃຫ້ເພິ່ນວ່າ. ຫົກແຜ່ນບໍ່? ຫົກແຜ່ນເນາະ. ເອີ ມຸງໄວເນາະ. ໂດຍ. ອົມຫຍັງນະຫະ ຫ້ອງມືດ. ເອີ ນັ່ງເອງແຫຼະເນາະບັດນີ້. ເອີ ບັດນີ້ບໍ່ໄດ້ຊໍ່ແມ່ແລ້ວບັດນີ້. ເອົາໄປໄດ້ໜຶ່ງ ຄືນີ້. ເອີ ວັດນັ້ນເນາະ. ເອີ ວ່າຄາລົງຕົ້ນໄມ້ນີ້ກໍໄດ້ຕົ້ນນີ້. ໂດຍ. ເອີ ນີ້ພີ່ນ້ອງເອີຍ ຊ່ອຍກັນດີຂະໜາດພີ່ນ້ອງເອີຍ ນ້ອງໆນີ້. ນ້ອງລຸຍໄປໃສນ້ອງລຸຍ? ໄປຫາກິນ. ໄປຫາກິນ. ໂດຍ. ໂອ້ ແລ້ວຄືດຸແທ້. ດຸອີ່ຫຼີເນາະ. ໂດຍ. ເພິ່ນໄປສອດບໍ່? ໂດຍ. ໄປຢູ່ໃສ? ຢູ່ພຸ້ນ ໄປນາງສາ. ເອີ ມື້ນັ້ນເພິ່ນໄດ້ບໍ່ ເພິ່ນສອດມື້ນັ້ນ? ໄດ້. ໄດ້ປາກະຫຼາຍຫຍັງຕິ? ໂດຍ. ໄດ້ປາຫຍັງເອົາມາກິນ? ປາຊິວ. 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 ໂດຍ. ໂອ້ ແລ້ວເຮັດໃດກິນ? ຫຶ? ວ່າເອົາມາມື້ນັ້ນເຮັດໃດກິນ? ໝົກບໍ່? ຕົ້ມ. ຕົ້ມເນາະ. ໂດຍ. ເອີ ແຊບຢູ່ພີ່ນ້ອງເອີຍ ແບ່ງວຽກກັນເນາະ. ເພິ່ນວ່າ ທັງນ້ອງລຸຍຄົນຫາກິນຕອນນັ້ນເນາະ. ໂດຍ. ທັງອັນແມ່ແລ້ວກະເອື້ອຍເພິ່ນນີ້ກະພາກັນຊີນພື້ນຕົງນີ້ເນາະ. ໂດຍ. ຕອນຕະກີ້ກະມີແຕ່ຕົ້ນໄມ້ເນາະ ເປັນຕາຢ້ານ. ໂດຍ. ຕະກີ້ຢູ່ ຕອນທາງວາລາບໍ່ໄດ້ເຂົ້າມາ ຟ້າຮ້ອງຟ້ານີ້ໄປຢູ່ກັນຢູ່ໃສ? ບາງທີກໍລົງຢູ່ຕະລາງ ບາງທີກໍໄປຫຼົບຢູ່ເຮືອນພີ່ນ້ອງກັນໃກ້ໆ. ໂອ້ ຖ້າຟ້າຝົນແຮງໆ ອັນໃດ? ໂດຍ. ມັນຕົ້ນໄມ້ຫຼາຍນີ້ ຢ້ານ ໂດຍ ຟ້າມັນລົງເນາະ. ໂດຍ ອ້າຍ ໂດຍ. ອັນຕະລາຍຄືກັນເດ້ນີ້. ໂອ້ ນີ້ແຫຼະພີ່ນ້ອງເອີຍ ຄອບຄົວນີ້ກະຈົນຢູ່ພີ່ນ້ອງ ແຕ່ວ່າຂະຫຍັນເນາະ ສຸດຍອດເລີຍ ຍອມຮັບແຕ່ວ່າເພິ່ນດຸ ບອກລູກບອກຫຼານໄດ້ເນາະ. ໂດຍ. ພີ່ນ້ອງເອີຍ ບໍ່ມີຄຳວ່າເມື່ອຍເລີຍ. ຂະໜາດມາຕອກ ພາກັນນັ້ນ ນ້ອງໆວ່າໄປເອົາຖ່ານອອກຫາ ມື້ນີ້ຫາ ຊຸເພິ່ນເລີຍເອົາອອກເນາະ. ໂດຍ. ເອົາອອກແຕ່ເຊົ້າພຸ້ນເນາະ. ໂດຍ. ບາດນີ້ເຜົາໄດ້ບໍ່ຖ່ານນີ້ ໄມ້ອັນນີ້ນີ້ ໄມ້ມະຂາມ? ເຜົາໄດ້ ໄດ້ຄືກັນເນາະ. ໂດຍ. ເອົາໄປເຮັດເຜົາຖ່ານເນາະ. ໂດຍ. ທີ່ໃຫຍ່ໆນີ້ຈະເອົາໄວ້ເຜົາຖ່ານ ນ້ອຍໆນີ້ເອົາໄວ້ດັງ ໃຫຍ່ໆນີ້ເອົາໄວ້ເຜົາຖ່ານ ພີ່ນ້ອງເອີຍ. ໂດຍ. ເອົາໄວ້ດັງຕົວນ້ອຍ. ອັນນີ້ກໍຊິເກັບໄປເຂົ້າ ເຂົ້າເຕົາບໍ່? ເຕົາແລ້ວ. ໂອ້ ສ່ຳນີ້ແລ້ວກໍໃສ່ເຂົ້າເຕົາ. ເອີ ເອົາແບກໄດ້ນະ. ຊິເອົາໄປເລີຍບໍ່ຫະ? ເອົາໄປເລີຍ. ຢ້ານວ່າເຮັດຫຼັກຮົ້ວບໍ່ ເຮັດບໍ່? ຫຼັກຮົ້ວເຮັດໄດ້ບໍ່? ເດ້ ໄດ້ບໍ່? ຫຼັກຮົ້ວນີ້ເດ້ ຫຼັກຮົ້ວສວນເຈົ້ານີ້ ບໍ່ໄດ້ບໍ່? ມັນໃຫຍ່ ໃຫຍ່ແລ້ວແຮ່ງໄດ້ ມັນແຮ່ງແໜ້ນດີ ມັນໃຫຍ່ເນາະ. ເອີ ນີ້ໝາກຂາມສຸກ ສົ້ມບໍ່? ກິນບໍ່ໄດ້ພີ່ນ້ອງເອີຍ. ຮະ? ພໍ່ເພິ່ນກະດຸອັນນີ້ພີ່ນ້ອງເອີຍ ຂຶ້ນໄປຫຼັງຄາພຸ້ນ. ໂອ້ ຫາມໄດ້ບໍ່ຫະ? ໄດ້ບໍ່ ສີພະຈັນ? ຕ້ອງສາມຄົນເດ້ຫະ. ເອີ ມັນໜັກ ພີ່ນ້ອງເອີຍ ລະວັງທັບເດີ ເບິ່ງຊິໄປຍໍຊ່ອຍ ໄດ້ບໍ່ແຫຼະ? ໂອ້ ໄດ້ຢູ່. ໂອ້ ພີ່ນ້ອງເອີຍ ໜັກຂະໜາດໃດນີ້ ຕ້ອງໃຊ້ຈັກຕັດເນາະ. ໂດຍ. ບັ້ນໆ ໂຕນີ້ໃຫຍ່ ໄປເຂົ້າເຕົາ. ໄປເອົານັ້ນປະ. ກິ່ງມັນກໍເອົາໄປໄວ້ພຸ້ນ ແລ້ວກໍຈູດບາດນີ້ ເຮັດໃຫ້ມັນເປັນຝຸ່ນ ເອົາໄວ້ໃສ່ໜານຜັກ. ມີແຕ່ຄົນຂະຫຍັນພີ່ນ້ອງເອີຍ ມີແຕ່ຄົນດຸ. ເອີ ພໍໄດ້ດິນເປັນເຈົ້າຂອງແລ້ວກໍເອງ ແລ້ວກໍດຸບາດນີ້ເນາະ. ຄືບໍ່ເຮັດສີໃຫຍ່ໂລດ ເຮີ້ຍ ເຮັດໜານຜັກ. ຊິປູກຫຍັງອັນນີ້? ປູກຜັກ. ເອີ ຊິປູກຜັກເນາະ. ໂດຍ. ໂດຍ. ຜັກບົ່ວ ຜັກຫອມ ຜັກນັ້ນຜັກນີ້ປູກເດີ. ໂດຍ. ຜັກອີ່ຫຍັງ? ເອີ ຜັກບຸ້ງ ຫົດເອົາເດີ. ໂດຍ. ດຽວນ້ຳບາດານພັງເບິ່ງອີກສອງສາມມື້. ໂດຍ. ເວລາກໍໄດ້ພູດຄຸຍກັບເພິ່ນຢູ່ພີ່ນ້ອງເອີຍ. ໂອ້ ເພິ່ນໄປກິນນ້ຳ. ຊີເດີ. ໂດຍ. ໄປກິນນ້ຳກ່ອນເດີ ເພິ່ນວ່າຕິເນາະ. ພີ່ນ້ອງເອີຍ ຊິໄປເຮັດລາຄົວບໍ່ນະ? ໂດຍ. ຊິເຮັດສວນລະພີ່ນ້ອງເອີຍ ບາດນີ້. ນ້ອງຊຸຍພີ່ນ້ອງເອີຍ. ດຸຂະໜາດພີ່ນ້ອງເອີຍ ນ້ອງຊຸຍ. ເອີ ໝາກບວບແລ້ວເນາະ. ໂດຍ. ມັນໃຫ້ຝົນຕົກກ່ອນຈະໄປສັບອອກ ມາເອົາ ຝົນບໍ່ຕົກຢ້ານມັນຕາຍ. ໂອ້ ຈັກຊິໃສ່ນຳມັນຢູ່ເນາະ ໄອ້ປັ່ນລົມເນາະ. ເອົາ ມື້ນີ້ກະມາແຈ້ງຂ່າວດີ. ໂດຍ. ກໍຄືເລື່ອງທໍ່ນ້ຳແຫຼະເດີ ເພິ່ນຝາກເງິນມາໃຫ້ແລ້ວເດີ. ໂດຍ ໂດຍ. ນ້ອງວາລາກໍແຈ້ງເພິ່ນໄປແລ້ວລະ ແຕ່ມີແຕ່ວ່າມື້ນີ້ຊິມານັດເພິ່ນເນາະ ມື້ອື່ນຈະໃຫ້ອອກໄປເອົາເນາະ. ໂດຍ. ພໍດີ 10 ທໍ່ເນາະ. ໂດຍ. 10 ທໍ່ ພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້? ດີໃຈແຫຼະ. ດີໃຈສຸດໆເລີຍ. ໂດຍ. ກໍຄືວ່າ ຖ້າເກີດວ່າເອົາມາແລ້ວກະ ຫຼືວ່າຢາກໃຫ້ມັນທັນກິນນ້ຳກະເຮັດເລີຍກໍໄດ້ເນາະ. ໂດຍ. ແຕ່ເຈົ້າກໍເຮັດໃຫ້ມັນແລ້ວເດີມື້ນີ້ເດີ ໂຕນີ້ມຸງໃຫ້ມັນແລ້ວ. ໂດຍ. ມື້ອື່ນຈັ່ງວ່າບໍ່ໄດ້ຊໍ້. ໂດຍ. ເນາະ ມື້ອື່ນກໍອອກໄປເອົາໂຕນັ້ນແນວດຽວເນາະ. ໂດຍ. ພ້າວເຮັດໂຕນີ້ໃຫ້ມັນແລ້ວ ແລ້ວຈັ່ງໄປຫາເຮັດຕົງເຮັດເຕົາແລ້ວບັດນີ້ເນາະ. ໂດຍ. ວ່າງໆກໍເດ້ນີ້ ເສດຄັນນາເນາະ ຖົມໂຕນີ້ເນາະ. ໂດຍ. ນີ້ເນາະ ເລີ່ມຖົມຂຶ້ນມາເລີຍ. ຖົມໂຕນີ້ແຫຼະ. ໂຕນີ້ເພິ່ນໄຖແລ້ວເນາະ. ໂດຍ. ເອົາ ບາດນີ້ ລະ ວ່າງໆ ຕອນແລງເຢັນຈັກໜ້ອຍ ລະຊິຖົມອັນນີ້. ຖົມໄປນຳ. ປີກໄມ້ນັ້ນເດີ. ໂດຍ. ປີກໄມ້ຮະ ປີກໄມ້ເອົາໄປກັ້ນຫັ້ນ ແລ້ວກໍ ໂດຍ ຫາຫຍ້າຫາຫຍັງກໍໄດ້ມາປູກ ມາປູກ ໂດຍ ອຸ້ມດິນເຈົ້າໄວ້ຫັ້ນເດີ. ໂດຍ. ບໍ່ໃຫ້ດິນມັນເຈື່ອນ ຖ້າຝົນຕົກມາແລ້ວມັນຈະເຈື່ອນລົງບາດດຽວເລີຍເດ້ ມັນເປັນດິນຊາຍເນາະ ນ້ຳຫຼາຍມັນເຈື່ອນວາບໆໆໄປບາດດຽວເລີຍເນາະ. ໂດຍ. ດິນຊາຍມັນສູງ ພີ່ນ້ອງເອີຍເນາະ. ເອົ້າ ມີແຕ່ວ່າກະກຽມໄວ້ມື້ອື່ນເນາະ. ໂດຍ ໂດຍ ແຕ່ເຊົ້າເນາະ. ກໍປະມານ 8 9 ໂມງກໍໄດ້. ໂດຍ. 8 9 ໂມງ 10 ໂມງກໍໄດ້ ແລ້ວແຕ່ເດີ. ໂດຍ ໂດຍ. ສອງຄັນຜູ້ຈັກ 10 ທໍ່. ໂດຍ. ເນາະ ຕ້ອງໃຊ້ສອງຄັນເລີຍເນາະ. ສອງຄັນ ນັ້ນລົດ ຫາເຂົ້າໄປເນາະ. ໂດຍ. ພີ່ນ້ອງເອີຍ ຈັ່ງໃດກະມື້ອື່ນພຸ້ນແຫຼະ. ໂດຍ. ເດີ ແລ້ວກໍຊິ ອັນນ່າ ໄປເອົາເງິນນຳບ່າວພອນກ່ອນເນາະ. ໂດຍ. ເພາະເພິ່ນຝາກມາທາງບັນຊີບ່າວພອນເດີ. ໂດຍ ໂດຍ. ໂອເຄ ແລ້ວກໍຊິໄປເບິ່ງລູກໆເຈົ້າເຮັດວຽກຕໍ່. ໂດຍ. ເຈົ້າກໍເຮັດວຽກຕໍ່ໄປເດີ. ໂດຍ ໂດຍ. ພຸ້ນ ພີ່ນ້ອງເອີຍ ພາກັນເຮັດຮົ້ວແລ້ວບາດນີ້ເນາະ. ພີ່ນ້ອງເອີຍ ຊິເຮັດຮົ້ວແລ້ວບາດນີ້. ເອົາສ່ຳນັ້ນແຫຼະ. ສ່ຳນັ້ນ. ກໍໄດ້ ເຮັດກວ້າງໆກໍໄດ້ ມັນຈະໄດ້ປູກໄດ້ຫຼາຍຢ່າງເນາະ. ໝາກພິກໝາກເຂືອໃຫ້ມັນມີເບິດເລີຍ. ໃສ່ນ້ຳຝົນນີ້ແຫຼະ ບໍ່ ນັ້ນກໍຫົດໄປແດ່. ໃຫ້ມັນອັນນ່າ ກໍເຈົ້າກໍຈ້ອມເຂົ້າໄປໜ້ອຍໆ ແລ້ວກໍຈູດໄປ. ໂດຍ ໂດຍ. ກາງໄມ້ນີ້ ກາງໝາກຂາມນີ້ ພີ່ນ້ອງເອີຍ. ເອົາຕົວນັ້ນກໍໃຫ້ມັນຊື່ນະ. ໃຫ້ມັນຊື່ ໃຫ້ມັນຊື່ ມັນຊື່ແນ່ນີ້. ນີ້ແຫຼະ ປະມານນັ້ນແຫຼະ ນຳອັນເຈົ້າຫັ້ນແຫຼະ. ມາແຕ່ລະມື້ພາກັນເຮັດຕະຫຼອດ ພີ່ນ້ອງເອີຍ ຄອບຄົວນີ້ກໍໄດ້ ເຮັດຕະຫຼອດ ເນາະ ສູ້ໆ. ໂດຍ ໂດຍ ໂດຍ. ເຮັດມັນຈັ່ງມີກິນເນາະ. ໂດຍ. ດີກວ່າເຮົາຢູ່ຊື່ໆ ເພາະວ່າມີກຳລັງໃຈເຮັດແຮງຕໍ່ໄປແຫຼະ. ມີກຳລັງໃຈເນາະ. ໂດຍ. ນັ້ນແຫຼະ ຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍມີກຳລັງໃຈຄືກັນແຫຼະ. ໂດຍ ມີກະຈິດກະໃຈຢາກຊ່ອຍ ເຫັນເຈົ້າເຮັດແບບຊີ້ແຮງດີເນາະ. ບໍ່ມີກໍຍັງເຮັດຕໍ່ໄປ ນີ້ກໍແຮງດີໃຈແລ້ວ. ບໍ່ມີເຮົາກໍຍັງເຮັດຕໍ່ໄປເນາະ. ໂດຍ. ອັນນີ້ມີເຮົາແຮງເຮັດແລ້ວເນາະ. ໂດຍ. ເປັນກຳລັງໃຈພີ່ນ້ອງເອີຍ ເພິ່ນວ່າ ຖືວ່າໄດ້ກຳລັງໃຈຫຼາຍເພິ່ນວ່າ. ໂດຍ. ເນາະ. ເຮົາລະກໍດີໃຈນຳທີ່ເຫັນເພິ່ນດຸໝັ່ນພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນກໍດີໃຈທີ່ວ່າຊ່ອຍຄົນບໍ່ຜິດເພິ່ນວ່າ ບໍ່ຜິດຫວັງ. ສີດເອົາ ສີດນ້ອຍໆ ແລ້ວກໍອີກຈັກສອງສາມມື້ກໍຈູດໄດ້ແລ້ວ ມັນແຫ້ງໄວ ອາກາດມັນຮ້ອນເນາະ. ເອົາເລື່ອຍບໍ່? ພ້າ ເລື່ອຍໃສ່ແລ້ວ. ເອົາພ້າມາຕັດໆ ຍ້ອນລົງເນາະ. ໂດຍ. ເອົ້າ ບັດນີ້ເຮົາລະກໍຊິປ່ອຍໃຫ້ຊຸມເຈົ້າເຮັດວຽກໄປເດີ. ໂດຍ ໂດຍ. ອາກາດກໍຮ້ອນໆ ພີ່ນ້ອງເອີຍເນາະ. ພັກຜ່ອນແດ່ຊຸມເຈົ້າກໍໄດ້. ໂດຍ. ເຮົາລະຊິໄດ້ຂໍຕົວກ່ອນເດີ. ໂດຍ. ເອົ້າ ບັດນີ້ຊິໄດ້ກັບກ່ອນພີ່ນ້ອງເອີຍ ມັນຮ້ອນເນາະ. ເອົາ ຂໍຕົວລຳລາກ່ອນພີ່ນ້ອງເອີຍ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ເອົາ ສູ້ໆເດີ. ໂດຍ. ເວລາຊິໄດ້ເຂົ້າມາໃໝ່ມື້ອື່ນເດີ. ໂດຍ. ຊິໄດ້ມາຊື້ເຂົ້າຂອງໃຫ້ແຫຼະ ຄືເຮົາເວົ້າກັນເນາະ. ໂດຍ. ໂອເຄພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.